ຍົກໃຫ້ພີ່ນ້ອງເບິ່ງກ່ອນ ນີ້ ບັກຫອຍກະຖືກ ນີ້ ຢູ່ນີ້ເດີ ນີ້ ຢູ່ນີ້ກະຖືກ ນີ້ພີ່ນ້ອງ ນີ້ຊິນີ້ ສອງໂຕ ນີ້ກະ ນີ້ກະຖືກພີ່ນ້ອງ ນີ້ ບໍ່ ໃສ່ໄວ້ມັນກະໄດ້ປະໂຫຍດຢູ່ ປະມານຢູ່ນີ້ພີ່ນ້ອງ ນີ້ ຮະ ນີ້ພີ່ນ້ອງ ແມ່ນ ໂອ້ ພີ່ນ້ອງ ນີ້ ໝານໆ ໝານໆ ຫຼັງຈາກເຊັດອອກ ນີ້ ໝານໆ ພີ່ນ້ອງ ນີ້ ໂອ້ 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 ອອກຊະແລ້ວ ມອງຂາດພີ່ນ້ອງເອີຍ ນີ້ນະ ອອກແລ້ວ ນັ້ນພີ່ນ້ອງ ນີ້ ນີ້ພີ່ນ້ອງ ປາເບົາຈັນນີ້ ໃສ່ປາໄວ້ໄດ້ຫຼາຍຢູ່ ນີ້ ມື້ເຊົ້າໄດ້ນ້ອຍກວ່ານີ້ ມື້ເຊົ້ານະ ນັ້ນ ເຫັນບໍ່ ນີ້ ໂຕງາມໆຢູ່ນີ້ພີ່ນ້ອງ ຕອນເຊົ້າແດ່ ແລ້ວກະຕອນດຽວນີ້ໄດ້ມາປະຊຸມດ້ວຍກັນພີ່ນ້ອງ ລວມໃສ່ກັນເລີຍ ກະໄດ້ປະມານໂລປາຍ ນີ້. ຄັບ ທັກທາຍສະບາຍດີຕອນເຊົ້າພີ່ນ້ອງ ໂອ້ ພີ່ນ້ອງ ບໍ່ແມ່ນຕອນເຊົ້າແລ້ວ ຕອນສວາຍ ຕອນສວາຍພີ່ນ້ອງ ຝົນຕົກ ເຫັນບໍ່ ນີ້ ເອົາກ້ອງອອກມາ ມາຖ່າຍ ຝົນກະຍັງຕົກຝອຍໆ ມື້ນີ້ຝົນຕົກແລ້ວກະນ້ຳຂຶ້ນແລ້ວເດີ ນີ້ ເຂດບ່າວຈັນຢູ່ນີ້ ນ້ຳຂຶ້ນ ຄອງນີ້ກະໃກ້ຊິເຕັມແລ້ວ ບ່າວຈັນໄປຈອບເບິ່ງປາກ່ອນ ມື້ເຊົ້າກະມາເທື່ອໜຶ່ງເດີ ແຕ່ດຽວນີ້ບ່າວຈັນມານະ ຈະພາພີ່ນ້ອງມາເບິ່ງຂວ້າງແຫ ແລ້ວກະຈະມາອັນນະພີ່ນ້ອງ ນີ້ຢູ່ຫັ້ນ ບ່າວຈັນໃສ່ນີ້ ລັດມອງໄວ້ນີ້ ລັດມອງແຕ່ເຊົ້າພຸ້ນລະນີ້ ບ່ອນນ້ຳເຂົ້ານ້ຳອອກຫັ້ນນະ ບ່າວຈັນລັດຢູ່ຫັ້ນເນາະ ດຽວຈະພາພີ່ນ້ອງ ຢູ່ນີ້ນະ ມີປາບໍ່ ມີຫຍັງບໍ່ ປະມານນີ້ນະ ບ່າວຈັນຂໍອະນຸຍາດຂວ້າງແຫກ່ອນ ຝົນກະຝົນຕົກເດ້ພີ່ນ້ອງເອີຍ. ຝົນຕົກ ຝົນຕົກ ບໍ່ຖືກຊ້ຳ ໂອ້ ປາບ່ອນນີ້ກໍຫົກໝົດແລ້ວພີ່ນ້ອງ. ໄປ ພາພີ່ນ້ອງໄປຢາມມອງກ່ອນ ໄປເບິ່ງມອງກ່ອນພີ່ນ້ອງເອີຍ. ນີ້ລັດຢູ່ບ່ອນຫັ້ນນະ ມີສີ່ຫ້າຫຼັງນີ້ ມີສີ່ຫ້າຫຼັງນະ ຜືນໜຶ່ງນີ້ລັດຢູ່ຄອງຫັ້ນ. ໄປ ໄປເບິ່ງນຳກັນພີ່ນ້ອງ. ແຕ່ມື້ເຊົ້າອັນນັ້ນໃສ່ມອງໄວ້ພີ່ນ້ອງເອີຍ ນ້ຳແຫ້ງພີ່ນ້ອງເອີຍ. ນັ້ນປາກະຖືກລະຄາຢູ່ບົກນີ້ເດ້. ໂອ້ ນ້ຳແຫ້ງໄວເວີຍ. ນັ້ນ ເຫັນບໍ່? ນີ້ ຖືກປາຄໍໂຕໜຶ່ງ ພີ່ນ້ອງ. ໂອ້ ນ້ຳແຫ້ງລົງບັກໄວ ບໍ່ຖືກຈັກໂຕບ່ອນນີ້ກໍໄດ້. ນີ້ ມອງບ່າວຈັນລະ ນີ້ ເຮີ້ຍ ຢູ່ຫັ້ນໂຕໜຶ່ງ ພີ່ນ້ອງ. ນ້ຳແຫ້ງໝົດ. ປາຂາວນ້ອຍນະນີ້ ຊ່ຳນີ້ນະ ນີ້ ນີ້ ປາແບບກະເດີດນີ້ນະ ນີ້ ເກາະຫຍ້າໝົດ. ໂອ້ ນະ. ພີ່ນ້ອງ ປາກໍໄດ້ແຕ່ຊ່ຳນີ້ພີ່ນ້ອງເອີຍ. ໂອ້ ຝົນຕົກ ຝົນຕົກຖືກກ້ອງເບິດນີ້ ກໍໄດ້ປີ້ງຢູ່ໄດ໋ພີ່ນ້ອງ. ນີ້ຖືກມອງ ນີ້ຖືກມອງບ່າວຈັນພີ່ນ້ອງເອີຍ. ນີ້ ບໍ່ຈັກວ່າປາເຂັງນ້ອຍ ປາຄໍ່ນ້ອຍ ນີ້ ຊ່ຳນີ້ລະ ພໍໄດ້ກິນແລງຢູ່ເນາະ. ນີ້ ໄດ້ຫຼາຍຢູ່ໄດ໋ ປະມານ 4-5 ຂີດນີ້ບໍ 4 ຂີດ 5 ຂີດນີ້ພີ່ນ້ອງ. ນີ້ ຊ່ຳນີ້ລະແຫເຮົາ ໄປພີ່ນ້ອງ ເຮົາກ່ອນ. ນີ້ເຮົາຍັງໃສ່ປະຄືເກົ່າ ຝົນຕົກຫາກະວິດໄປອີກນະພີ່ນ້ອງ. ນີ້ ຍັງໃສ່ເບິ່ງນ້ຳນະ ວ່າຈະໃສ່ຢູ່ນີ້ນີ້ແຫ້ງໄປຈົນໄປຮອດຢູ່ພຸ້ນເລີຍພີ່ນ້ອງ. ມື້ເຊົ້ານີ້ມັນນ້ຳມາຮອດຢູ່ພີ້ເດ້ ແຕ່ມື້ໜຶ່ງບ່າວຈັນຈະມາເກັບເອົາອີກ. ດຽວນີ້ຍັງປັກຫຼັກຢູ່ຫັ້ນ ຕັນຢູ່ຄືເກົ່າເດີພີ່ນ້ອງເດີ. ໂອ້ ຝົນຕົກນະ ປຽກໝົດພີ່ນ້ອງ ຊົ່ວຈະໄດ້ປາເລີຍ. ນີ້ ໄດ້ແຕ່ປາຊ່ຳນີ້ແຫຼະພີ່ນ້ອງເອີຍ. ຝົນຕົກ ໄດ້ກັບກ່ອນນີ້ ເຂົາເຈົ້າກໍມາ ນີ້ ທາງພຸ້ນເຂົາມາລອຍມອງພຸ້ນນະ. ໂອ້ ພີ່ນ້ອງ ຢູ່ທາງພຸ້ນເຂົາຫາກໍໄປແລ້ວນັ້ນນະ ເພິ່ນກໍຫາກໍໄປເດ້. ໄດ້ຢູ່ ໄດ້ຫຼາຍບໍ່? ເຂົາເຈົ້າກໍຫາປາໄດ້. ມາພີ່ນ້ອງ ບ່າວຈັນຈະພາພີ່ນ້ອງມາເກັບມອງກ່ອນບາດນີ້ນະ. ນີ້ ໃສ່ໄວ້ ມື້ເຊົ້ານະມາຢາມແລ້ວຝົນຕົກ. ນີ້ ນີ້ ນີ້ສອງໂຕແລ້ວພີ່ນ້ອງ. ມາ ຍົກໃຫ້ພີ່ນ້ອງເບິ່ງກ່ອນ. ນີ້ ບັກຫອຍກະຖືກ ນີ້ ຢູ່ນີ້ເດີ ນີ້ ຢູ່ນີ້ກະຖືກ ນີ້ພີ່ນ້ອງ ນະ ນີ້ຊິນີ້ ສອງໂຕ ນີ້ກະໄດ້ ນີ້ກະຖືກພີ່ນ້ອງ ນີ້ ບໍ່ ໃສ່ໄວ້ມັນກະໄດ້ປະໂຫຍດຢູ່ ປະມານຢູ່ນີ້ພີ່ນ້ອງ ນີ້ ຮະ ນີ້ພີ່ນ້ອງ ແມ່ນ ໂອ້ ພີ່ນ້ອງ ນີ້ ມັນໆ ມັນໆ ເອົາຢາກເຈັດໆອອກ ນີ້ ມັນໆ ພີ່ນ້ອງ ນີ້ ໂອ້ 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 ອອກຊະແລ້ວ ມອງຂາດພີ່ນ້ອງເອີຍ ນີ້ນະ ອອກແລ້ວ ນັ້ນພີ່ນ້ອງ ນີ້ ໝານຢູ່ ໝານຢູ່ ນີ້ ຢູ່ຫັ້ນສອງໂຕ. ເອົາ ຂໍອະນຸຍາດເກັບກ່ອນບາດນີ້ນະ. ໝານຢູ່ ໝານຢູ່ພີ່ນ້ອງ ໝານຢູ່. ແປງມອງກ່ອນ ແປງມອງກ່ອນເດີ ບຶດໜຶ່ງຈຶ່ງຈະໃຫ້ເບິ່ງພີ່ນ້ອງເອີຍ. ໄປ ແປງມອງແລ້ວຈະໃສ່ຕອນແລງຈຶ່ງຈະມາຢາມຕໍ່ອີກພີ່ນ້ອງ. ໃສ່ປານີ້ລະ ມື້ແລງ ນີ້ພີ່ນ້ອງ ປາບ່າວຈັນນີ້ ໃສ່ປາໄວ້ໄດ້ຫຼາຍຢູ່. ນີ້ ມື້ເຊົ້າໄດ້ນ້ອຍກວ່ານີ້ ມື້ເຊົ້ານະ. ນັ້ນ ເຫັນບໍ່? ນີ້ ໂຕງາມໆຢູ່ນີ້ພີ່ນ້ອງ ນີ້ເຫັນບໍ່ນີ້? ນີ້ ອາຈານຍັງໃສ່ໄວ້ ມື້ແລງຈະມາເອົາອີກ ມື້ແລງຈະມາຢາມອີກເທື່ອໜຶ່ງ. ເຮັດປານນີ້ກ່ອນ. ອັນນີ້ຈະໃສ່ປານີ້ເລີຍ. ຍັງໃສ່ປາໄວ້ນີ້ ລັດໄວ້ຄືເກົ່ານີ້ລະ. ມື້ແລງຈຶ່ງຈະມາເບິ່ງອີກເທື່ອໜຶ່ງກ່ອນ ປານີ້ ຕອນແລງຈຶ່ງຄ່ອຍເກັບເອົາອີກເລີຍເນາະ. ໄປ ນີ້ໄປ ຢູ່ຫັ້ນເຂົາເຈົ້າກະຕຶກກະດຸງນີ້ ເຈົ້າເພິ່ນໝານບໍ່ເນາະ ເຮົາກໍໄປເບິ່ງນຳເພິ່ນກ່ອນ. ໄປພີ່ນ້ອງ ພີ່ນ້ອງເອີຍ ນີ້ ເພິ່ນວ່າມື້ເຊົ້າພໍໄດ້ຢູ່ ໄດ້ຫຼາຍບໍ່? ນີ້ ນີ້ ພີ່ນ້ອງເບິ່ງເດີ ຈະດຶງກ້ອງໃຫ້ເບິ່ງເພິ່ນ ນີ້ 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 ພີ່ນ້ອງເຫັນບໍ່ນີ້? ໂອ້ ອ້ ກະດຸງບໍ່ແມ່ນນ້ອຍໃດ໋ພີ່ນ້ອງເອີຍ ກະດຸງໃຫຍ່ໃດ໋. ປາດໂທ້ ຈົນໄດ້ເອົາເຊືອກດຶງເອົາເລີຍນະ. ເຫັນບໍ່ພີ່ນ້ອງ ຈຸ່ມອັນນີ້ນະ ແມ່ນ ມັນປາ ນີ້ປາແບບນີ້ນະ ນີ້ໆ ປານີ້ ຂ້ອຍກໍໃສ່ມອງປະໄວ້ ໃສ່ມອງປະໄວ້ມື້ເຊົ້າຫັ້ນ ມື້ເຊົ້າມາຢາມໃສ່ຕາມອັນນັ້ນແຫຼະ ໄປໂຮງຮຽນມາແລ້ວ ໂອ້ຍ ນ້ຳແຫ້ງແລ້ວ ງອຍຢູ່ຕາມຕາຝັ່ງຫັ້ນ ດຽວນີ້ເອົາໄປຕັນໄວ້ ໄປປະໄວ້ ມື້ແລງຈັ່ງຈະມາເບິ່ງອີກ ມອງຈິກໆ ຫາຍໆ ດຽວມາລັດໄວ້ ພໍໄດ້ປີ້ງຢູ່ນີ້. ແມ່ນແລ້ວບໍ່ນີ້ ພໍໄດ້ປີ້ງຢູ່ ພີ່ນ້ອງ ເອົາໃຫ້ມັນໝານເດີ ມັນໝານ ມັນໝານ. ຄັບພີ່ນ້ອງ ນີ້ ບ່າວຈັນກໍໄດ້ສ່ຳນີ້ແຫຼະພີ່ນ້ອງເອີຍເນາະ ສ່ຳນີ້ກໍຄອບຄົວຂອງບ່າວຈັນກໍເຫຼືອກິນແລ້ວ ອັນນີ້ກໍນີ້ເຄິ່ງໂລແລ້ວ ມື້ເຊົ້າກໍເຄິ່ງໂລ ເຄິ່ງໂລພີ່ນ້ອງ ໄດ້ກິນແລ້ວ. ເອົາ ຂໍຂອບອົກຂອບໃຈເນາະ ນີ້ນະ ຫາກິນໃກ້ບ້ານໄດ້ພີ່ນ້ອງ ບໍ່ໄດ້ໄປໄກເນາະ ໄດ້ສ່ຳນີ້ກໍພູມໃຈແລ້ວພີ່ນ້ອງ ມັນໝານຢູ່. ເອົາ ຂໍຂອບອົກຂອບໃຈເດີ ທີ່ເຂົ້າມາຕິດຕາມຮັບຊົມ ບ່າວຈັນກໍຍ່າງກັບເຮືອນແລ້ວ ໄດ້ກັບບ້ານລະ ພໍ້ກັນໃນຄລິບຕໍ່ໄປ ສຳລັບຄລິບນີ້ ບາຍບາຍພີ່ນ້ອງ. ນີ້ ຝົນຕົກຊ່ວງນີ້ນະ ແຕ່ວ່າຕົກແລ້ວກໍຕົກໄວ ນ້ຳຂຶ້ນໄວ ແຫ້ງໄວ ແຕ່ວ່າປະມານນີ້ແຫຼະພີ່ນ້ອງ. ນີ້ຕອນເຊົ້າແດ່ ແລ້ວກໍຕອນດຽວນີ້ໄດ້ມາປະສຸມໃສ່ກັນພີ່ນ້ອງ ລວມໃສ່ກັນເລີຍ ກໍໄດ້ປະມານໂລປາຍ ນີ້ ສ່ຳນີ້ລະ. ຂວາງເຮເຊມອງເຮົານະ ຝົນຕົກນ້ຳຂຶ້ນກໍປະມານນີ້ ພໍໄດ້ຢູ່ໄດ້ກິນມື້ແລງນີ້ນະ.